ເຈົ້າຊື່ ອຳໄພວອນ ຫຼໍ່ບຸນແພງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ ຂໍອະນຸຍາດມີຄຳເຫັນ. ໂດຍພື້ນຖານແລ້ວ ຂ້າພະເຈົ້າກະສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ກັບຮ່າງກົດໝາຍສະບັບດັ່ງກ່າວ, ກະເນື່ອງຈາກວ່າເປັນສະບັບປັບປຸງ ແຕ່ກະເຫັນວ່າຜ່ານການລຽບລຽງ ແລ້ວກະບາງອັນນີ້ກະຍັງມີຄວາມສົນໃຈຢູ່ເນາະ ແລະ ຈັ່ງຊັ້ນຂ້າພະເຈົ້າຂໍມີຄຳເຫັນຕໍ່ມາດຕາທີ 17 ກ່ຽວກັບສີພື້ນ ແລະ ສີຕົວໜັງສືຂອງປ້າຍ. ຂໍ້ທີ 1.6 ປ້າຍສະຖານະການ ແລະ ໃຫ້ປະຕິບັດຕາມລະບຽບການທີ່ກ່ຽວຂ້ອງ. ແລະ ຂ້າພະເຈົ້າຄິດວ່າເນາະ ປ້າຍອັນນີ້ກະພວກເຮົາກະເຄີຍເຫັນຢູ່ດອກເນາະ ຜ່ານມາລະ ພໍເປັນໄປໄດ້ບໍ່? ຄັນນັ້ນເຮົາກະກຳນົດເປັນອັນພື້ນຖານທີ່ເຄີຍປະຕິບັດຫັ້ນ ແລະ ກຳນົດໃສ່ວ່າເປັນພື້ນສີດຳ ໂຕໜັງສືສີຂາວບໍ່? ໂຕນີ້ຫັ້ນນະເນາະ ແລະ ຫຼືວ່າເນາະ ໃຫ້ປະຕິບັດຕາມລະບຽບການທີ່ກ່ຽວຂ້ອງ. ເພາະວ່າມີບາງອັນນັ້ນເພິ່ນກະບໍ່ປະຕິບັດຕາມໂຕນີ້ຫັ້ນນະ, ແຕ່ວ່າອັນພື້ນຖານເຮົາກຳນົດໃສ່ຈະໄດ້ບໍ່ອັນນີ້? ບາດນີ້ອັນທີສອງລະແມ່ນຢູ່ໃນຂໍ້ທີ 2.2 ເນາະ, ປ້າຍກອງປະຊຸມໃຫ້ເປັນພື້ນສີຟ້າ ໂຕໜັງສືສີຂາວ ແລະ ສຳລັບປ້າຍທີ່ນຳໃຊ້ໃນກອງປະຊຸມກ່ຽວກັບວຽກງານຂອງພັກ ປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ເປັນພື້ນສີແດງ ຕົວໜັງສືສີຂາວ. ແຕ່ວ່າໃນທາງປະຕິບັດເນາະ ຖ້າຫາກວ່າກົດໝາຍສະບັບນີ້ອອກໄປແລ້ວເນາະ ແລະ ທາງເບື້ອງສະພາແຫ່ງຊາດນີ້ຊິໄດ້ເບິ່ງບໍ່? ແລະ ຈັ່ງຊັ້ນເພື່ອວ່າພວກເຮົາເຄີຍປະຕິບັດຜ່ານມາ ແລະ ຊິວ່າກັນແນວໃດ? ຕົວຢ່າງຄືນີ້ນີ້ແຫຼະເນາະ ພວກເຮົາກະເຫັນຢູ່ປ້າຍກອງປະຊຸມສະພາແຫ່ງຊາດ ຖືວ່າເປັນໂຕໜັງສືສີແດງ ແຕ່ວ່າພື້ນນີ້ເຮົາກໍບໍ່ໄດ້ໃສ່ອີ່ຫຍັງຫັ້ນນະ ສົມມຸດຈັ່ງຊີ້ຫັ້ນ ແລ້ວເພື່ອວ່າບໍ່ໃຫ້ມັນມີຄວາມຫຍຸ້ງຍາກເນາະ ໃນເວລາກົດໝາຍສະບັບນີ້ປະກາດໃຊ້ລະຫັ້ນວ່າ ພວກເຮົາຊິຄວນຄົ້ນຄວ້າແນວໃດ ຫຼືວ່າຊິເອົາໃສ່ອັນນ່າໂຕສະພາແຫ່ງຊາດນີ້ໄດ້ບໍ່ເນາະ ນອກຈາກກຳລັງ ປກສ ປກສ ວຽກງານຂອງພັກແລ້ວຫັ້ນນະ. ອັນນີ້ລະກະຢາກໃຫ້ທາງຄະນະຮັບຜິດຊອບນີ້ເນາະ ຄົ້ນຄວ້ານຳກັນເບິ່ງວ່າເຮົາຊິກຳນົດແນວໃດ. ແລ້ວຢູ່ໃນຕໍ່ໄປນີ້ແມ່ນມາດຕາທີ 31 ຖືວ່າສິດ ແລະ ພັນທະຂອງຜູ້ດຳເນີນທຸລະກິດກ່ຽວກັບປ້າຍນີ້ ກະຂຽນແນວນີ້ ຂ້າພະເຈົ້າກະເຂົ້າໃຈ ຕົວຢ່າງວ່າ ຮັບປະກັນຮູບແບບ ແລະ ເນື້ອໃນຂອງປ້າຍໃຫ້ຖືກຕ້ອງຕາມການອະນຸຍາດ ແລະ ສັນຍາ. ແລະ ຂ້າພະເຈົ້າຄິດວ່າເນາະ ສຳລັບຜູ້ດຳເນີນທຸລະກິດນີ້ກະມີສ່ວນຮັບຜິດຊອບ ໃນໄລຍະຜ່ານມາວ່າ ພາກສ່ວນທີ່ກ່ຽວຂ້ອງໄປສະເໜີ ຫຼືວ່າໄປສັນຍາສ້າງປ້າຍຫຍັງຕ່າງໆ ລະກະຖືວ່າເພິ່ນກະເຮັດຕາມນັ້ນ. ແຕ່ວ່າຄວາມຈິງເນາະ ຂ້າພະເຈົ້າລະຄິດວ່າຢາກໃຫ້ຜູ້ດຳເນີນທຸລະກິດນີ້ນະ ຄັນຫາກວ່າເຂົາເຈົ້າເຮັດຮູບແບບ ຫຼືວ່າເຮັດຕົວໜັງສື ເຮັດອີ່ຫຍັງໄປ ຄັນບໍ່ຖືກນີ້ ລະຢາກໃຫ້ຜູ້ດຳເນີນທຸລະກິດນີ້ ຖືວ່າບໍ່ໃຫ້ອອກ ບໍ່ໃຫ້ເຮັດເລີຍນີ້ຫັ້ນນະ. ຫຼືວ່າເຮົາຊິກຳນົດວ່າ ຮັບປະກັນຮູບແບບເນື້ອໃນຂອງປ້າຍໃຫ້ຖືກຕ້ອງຕາມກົດໝາຍກຳນົດ ແລ້ວກະ ແລະ ການອະນຸຍາດ ຫຼືວ່າຕາມສັນຍາບໍ ອັນນີ້ຫັ້ນ ໃຫ້ມັນຮັດກຸມຕື່ມເນາະ. ແລ້ວກະພົວພັນກັບເລື່ອງບັນຫາຂໍ້ຫ້າມກະຄືກັນ, ຂໍ້ຫ້າມສຳລັບມາດຕາທີ 36 ແລະ ຂໍ້ຫ້າມທົ່ວໄປ ກະຂ້າພະເຈົ້າກະຢາກໃຫ້ເບິ່ງຕື່ມເນາະ ເພາະວ່າໂຕນີ້ມັນກະມີບັນຫາຕົວຈິງ ເປັນຕົ້ນແມ່ນທຳລາຍປ້າຍ, ທຸບມ້າງ, ແກະ, ຂີດ, ຂຽນ, ຕັດ, ຕື່ມຕົວອັກສອນ ຫຼືວ່າຕົວໜັງສືໃດໜຶ່ງໃສ່ປ້າຍ ແລະ ຈະເຮັດໃຫ້ຄວາມໝາຍຂອງປ້າຍຫັ້ນມີການຜິດພ້ຽນ ຫຼືວ່າໄດ້ຄວາມໝາຍຕ່າງ. ອັນນີ້ຕົວຈິງມັນມີເນາະ ຈົນເປັນເລື່ອງແຫຼະ. ປ້າຍຊື່ບ້ານ ເຂົາເຈົ້າລະໄປຂີດ ຫຼືວ່າໄປຂ້າໂຕໜັງສືໂຕໃດໂຕໜຶ່ງອອກ ແລະ ເຮັດໃຫ້ມັນມີບັນຫາ ຖືວ່າແຕະຕ້ອງເຖິງບັນຫາຄວາມສາມັກຄີຂອງເຜົ່າຫຍັງ ຈົນເປັນເລື່ອງຮອດເມືອງ ສົມມຸດຈັ່ງຊີ້ຫັ້ນນະ. ອັນນີ້ຖືມີຕົວຈິງ ແລະ ຈັ່ງຊັ້ນເຮົາຄວນກຳນົດໃສ່ຂໍ້ຫ້າມທົ່ວໄປນີ້ຕື່ມບໍ່ເນາະ. ແລ້ວມາດຕາທີ 37 ແມ່ນຂໍ້ຫ້າມສຳລັບຜູ້ດຳເນີນທຸລະກິດກ່ຽວກັບປ້າຍ. ແລະ ຢູ່ໃນຂໍ້ທີ 2 ນີ້ຄືກັນ ວ່າສ້າງ, ຜະລິດ, ຕົບແຕ່ງ, ພິມ, ຂຽນ, ຕິດຕັ້ງປ້າຍທີ່ບໍ່ມີຄຸນນະພາບ ແລະ ບໍ່ໄດ້ມາດຕະຖານ. ຂ້າພະເຈົ້າໂຕນີ້ກໍຢາກໃຫ້ຕື່ມໃສ່ວ່າ ທີ່ໂດຍບໍ່ຖືກຕ້ອງຕາມກົດໝາຍ ຫຼືວ່າຕາມການກຳນົດຂອງກົດໝາຍນີ້ ແລະ ຈັ່ງວ່າບໍ່ມີຄຸນນະພາບ ແລະ ບໍ່ໄດ້ມາດຕະຖານນີ້. ອັນນີ້ກໍຄິດວ່າຢາກໃຫ້ກຳນົດເນາະ, ຄັນຫາກວ່າມັນບໍ່ຖືກຕາມກົດໝາຍ ກໍບໍ່ຢາກໃຫ້ອອກຫັ້ນແຫຼະ ຫຼືວ່າບໍ່ຢາກໃຫ້ອັນນ່າ ພິມປ້າຍຫັ້ນເນາະ ຫຼືວ່າເຮັດແບບເຮັດຫຍັງ. ແລ້ວຢູ່ໃນພາກທີ 9 ກ່ຽວກັບການຄຸ້ມຄອງ ໂດຍສະເພາະແມ່ນອົງການຄຸ້ມຄອງປ້າຍນີ້ ການແບ່ງຂັ້ນຄຸ້ມຄອງ ຂ້າພະເຈົ້າກໍມີຄວາມສົນໃຈ ແລ້ວກໍຄິດວ່າການຈັດຕັ້ງປະຕິບັດຜ່ານມານີ້ ກໍຄືວ່າຍັງມີຄວາມຫຍຸ້ງຍາກເນາະ ໂດຍສະເພາະເວົ້າເຖິງສິດ ແລະ ໜ້າທີ່ຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ແລ້ວກະສິດ ແລະ ໜ້າທີ່ຂອງພະແນກວັດທະນະທຳ ແລະ ການທ່ອງທ່ຽວ ແລ້ວກະສິດ ແລະ ໜ້າທີ່ຂອງແຂວງເນາະ ແລ້ວກະຂອງເມືອງນີ້ຫັ້ນນະ ແລະ ໂດຍສະເພາະແມ່ນຄຸ້ມຄອງປ້າຍທຸກປະເພດ ແລະ ທຸກຊະນິດ. ຖືວ່າສາມຂັ້ນນີ້ລະແມ່ນວ່າມີບົດບາດໂຕນີ້ຄືກັນ ມີສິດ ແລະ ໜ້າທີ່ໂຕນີ້ຄືກັນ ແລະ ຈະເຮັດໃຫ້ໃນເວລາການຈັດຕັ້ງປະຕິບັດນີ້ຫັ້ນນະ ຈະບໍ່ມີຄວາມຫຍຸ້ງຍາກບໍ່? ເພາະວ່າຜ່ານມານີ້ກໍຄິດວ່າກໍມີຄວາມຫຍຸ້ງຍາກຢູ່ແລ້ວເນາະ. ປ້າຍກໍພາກັນທັກທ້ວງວ່າ ອັນນີ້ແມ່ນຄວາມຮັບຜິດຊອບຂອງໃຜ? ທາງເມືອງກໍວ່າແມ່ນແຂວງ ທາງແຂວງກໍວ່າແມ່ນສູນກາງ ສົມມຸດຈັ່ງຊີ້ຫັ້ນນະ. ເພາະວ່າຢູ່ນີ້ຫັ້ນຄືສິດ ແລະ ໜ້າທີ່ຂອງກະຊວງນີ້ກໍເນາະ ຂໍ້ທີ 9 ກໍວ່າຄຸ້ມຄອງປ້າຍທຸກປະເພດ ແລະ ທຸກຊະນິດ. ບາດນີ້ອັນສິດ ແລະ ໜ້າທີ່ຂອງພະແນກ ກໍຢູ່ໃນຂໍ້ທີ 8 ກໍເວົ້າຄຸ້ມຄອງປ້າຍທຸກປະເພດ ແລະ ທຸກຊະນິດ. ແລ້ວບາດນີ້ຂັ້ນເມືອງເນາະ ຫ້ອງການຂັ້ນເມືອງກໍຂໍ້ 7 ກໍຄຸ້ມຄອງປ້າຍທຸກປະເພດ ແລະ ທຸກຊະນິດນະ. ກໍຄິດວ່າຢ້ານຈະມີຄວາມຫຍຸ້ງຍາກໃນເວລາຈັດຕັ້ງປະຕິບັດ ແລະ ຂ້າພະເຈົ້າຢາກມີບາງຄຳເຫັນແລກປ່ຽນຄືແນວນັ້ນ. ຂໍຂອບໃຈທ່ານປະທານ.